ວັນທີ 28 ພຶດສະພາ 2025 ຄະນະຊ່ຽວຊານຈາກທະນາຄານໂລກ ແລະ ໜ່ວຍງານຄຸ້ມຄອງຈັດຕັ້ງປະຕິບັດໂຄງການ ໜ່ວຍງານຈັດກອງປະຊຸມຊຸກຍູ້ຊ່ວຍເຫຼືອການຈັດຕັ້ງປະຕິບັດກິດຈະກຳຂອງໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ໂຄງການຮຽນຮູ້ ແລະ ຄວາມເທົ່າທຽມ. ກອງປະຊຸມຊຸກຍູ້ຊ່ວຍເຫຼືອການຈັດຕັ້ງປະຕິບັດກິດຈະກຳຂອງໂຄງການກອງທຶນຮ່ວມມືສາກົນ ໂດຍການເປັນປະທານຮ່ວມຂອງປະລິນຍາເອກ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ວຽງສະໄໝ ສິດທິລາດ ເຈົ້າໜ້າທີ່ອາວຸໂສປະຈຳຫ້ອງການທະນາຄານໂລກ ຕາງໜ້າຈາກກະຊວງສຶກສາທິການ ແລະ ກິລາ ແລະ ກະຊວງຕ່າງໆອ້ອມຂ້າງສູນກາງ ແລະ ບັນດາຜູ້ຕາງໜ້າຈາກຄູ່ຮ່ວມພັດທະນາເຂົ້າຮ່ວມ. ກອງປະຊຸມຄັ້ງນີ້ເພື່ອຊຸກຍູ້ຕິດຕາມເບິ່ງຄືນຄວາມຄືບໜ້າຜົນສຳເລັດໃນການຈັດຕັ້ງປະຕິບັດວຽກງານທີ່ໄດ້ຕົກລົງເຫັນດີກັບທະນາຄານໂລກ, ຜົນໄດ້ຮັບຂອງໂຄງການ, ທິດທາງ ແລະ ປັບປຸງແກ້ໄຂວຽກງານ ເພື່ອເຮັດໃຫ້ການຈັດຕັ້ງປະຕິບັດກິດຈະກຳໃຫ້ບັນລຸຜົນສຳເລັດຕາມແຜນການທີ່ວາງໄວ້, ໂດຍສະເພາະແມ່ນການຊຸກຍູ້ຊ່ວຍເຫຼືອການຈັດຕັ້ງປະຕິບັດກິດຈະກຳຂອງໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ໂຄງການຮຽນຮູ້ ແລະ ຄວາມເທົ່າທຽມ, ການຮ່ວມມືເຮັດວຽກຂອງທີມງານທະນາຄານໂລກ ແລະ ໜ່ວຍງານຄຸ້ມຄອງ ແລະ ຈັດຕັ້ງປະຕິບັດກິດຈະກຳຂອງໂຄງການ ເພື່ອປະເມີນຜົນຄືນການຈັດຕັ້ງປະຕິບັດກິດຈະກຳໃນໄລຍະຜ່ານມາ, ໂດຍສະເພາະແມ່ນຄວາມຄືບໜ້າໃນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ. ທັງໝົດນັ້ນເພື່ອສົ່ງເສີມການເຂົ້າເຖິງການສຶກສາທີ່ມີຄຸນນະພາບເທົ່າທຽມກັນ ແລະ ເປັນການປັບປຸງການຮຽນຂອງນັກຮຽນຊັ້ນປະຖົມໃນເມືອງເປົ້າໝາຍ, ການສ້າງຄວາມເຂັ້ມແຂງໃຫ້ຄູ, ລະບົບການຕິດຕາມການສອນຂອງຄູ, ການປະຕິບັດນະໂຍບາຍໃຫ້ຄູໃນເຂດຫ່າງໄກສອກຫຼີກ, ການກຽມຄວາມພ້ອມດ້ານການອ່ານ, ການພັດທະນາເດັກໃນຊຸມຊົນ ແລະ ປະທານກອງປະຊຸມ ໄດ້ມີບາງຄຳເຫັນຂອງກອງປະຊຸມທີ່ຈະຕ້ອງໄດ້ຈັດຕັ້ງປະຕິບັດ ແລະ ແກ້ໄຂຮ່ວມກັນ ເປັນຕົ້ນແມ່ນ ສະເໜີໃຫ້ກົມແຜນການປະສານສົມທົບຮ່ວມກັບບັນດາໜ່ວຍງານການຈັດຕັ້ງປະຕິບັດ ແລະ ຄຸ້ມຄອງໂຄງການ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດບັນດາກິດຈະກຳຕ່າງໆທີ່ໄດ້ຮັບອະນຸມັດຈາກທະນາຄານໂລກ ກໍຄືຄະນະນຳກະຊວງໃນປີ 2025 ໃຫ້ບັນລຸໄດ້ຕາມແຜນການທີ່ວາງໄວ້, ປັບປຸງການຂຶ້ນແຜນ, ການຊຳລະສະສາງ ຕະຫຼອດເຖິງການຊຸກຍູ້ສົ່ງເສີມ ແລະ ຕິດຕາມຢູ່ຂັ້ນສູນກາງ, ຂັ້ນແຂວງ ແລະ ຂັ້ນເມືອງ ເພື່ອໃຫ້ການຈັດຕັ້ງປະຕິບັດບັນດາກິດຈະກຳຕ່າງໆ ໃຫ້ເຂົ້າເຖິງຜູ້ໄດ້ຮັບຜົນປະໂຫຍດໂດຍໄວ ແລະ ມອບໃຫ້ກົມແຜນການ, ທະນາຄານໂລກ, ບັນດາໜ່ວຍງານຈັດຕັ້ງປະຕິບັດ ແລະ ຄຸ້ມຄອງໂຄງການ ແລະ ບັນດາກົມທີ່ກ່ຽວຂ້ອງ ສຶກສາຄວາມເປັນໄປໄດ້ໃນການມອບໂອນໜ້າທີ່ຄວາມຮັບຜິດຊອບໃຫ້ແຕ່ລະຂັ້ນ ລະຫວ່າງຂັ້ນສູນກາງ, ແຂວງ ແລະ ຂັ້ນເມືອງ ທີ່ຈຳເປັນຈຳນວນໜຶ່ງ. ທັງນີ້ກໍເພື່ອໃຫ້ການຈັດຕັ້ງປະຕິບັດໂຄງການມີປະສິດທິພາບ, ປະສິດທິຜົນ ແລະ ທ່ວງທັນກັບໄລຍະເວລາ ແລະ ເປົ້າໝາຍຂອງໂຄງການທີ່ໄດ້ວາງໄວ້.